ກາບສະບາຍດີ ສະຫວັດດີເດີທຸກຄົນ, ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້. ມື້ນີ້ນ້ອງອອນຊິພາພີ່ພານ້ອງມາຊົມວິວສວນໝາກກະໂພດວ່າຊັ້ນ. ກະຢ່າລືມຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນສາວລາວໃຕ້ເດີທຸກຄົນ. ມື້ນີ້ນ້ອງອອນກະມາເລາະເບິ່ງໝາກກະໂພດ ເຂົ້າໂພດຂອງເຂົາເຈົ້າເນາະ, ມາເບິ່ງບັນຍາກາດຍາມແລງໆເນາະ ເຂົາເຈົ້າເນາະ. ມື້ນີ້ກະບັນຍາກາດມັນກະຄືຝົນຊິຕົກ ແຕ່ວ່າຝົນບໍ່ຕົກເນາະ. ກະຢ່າລືມທຸກຄົນຝາກເຂົ້າມາໃຫ້ກຳລັງໃຈນ້ອງອອນສາວລາວໃຕ້ເດີທຸກຄົນ ເພື່ອໃຫ້ມີກຳລັງໃຈຖ່າຍຄລິບຕໍ່ໄປເນາະ. ອອນຄລິບນີ້ກະຊິມາເວົ້າເລື່ອງໄປທຳງານຢູ່ຝັ່ງໄທເນາະ, ແບບວ່ານ້ອງອອນກະຢາກຂໍຄອມເມັນຂອງຈາກຄົນທີ່ເຄີຍໄປເຮັດວຽກຢູ່ໄທອີ່ຫຍັງຫັ້ນນະ. ນ້ອງອອນກະມີຄວາມຄິດວ່າຢາກໄປທຳງານຢູ່ໄທ ແຕ່ວ່ານ້ອງອອນບໍ່ເຄີຍໄປໄທຈັກເທື່ອເນາະທຸກຄົນ, ແບບບໍ່ເຄີຍໄປຫັ້ນນະ, ບໍ່ຮູ້ວ່າຊິເລີ່ມຈາກໃສ ບໍ່ຮູ້ວ່າຊິໄປຫຍັງແດ່ ບໍ່ຮູ້ວ່າຊິເຮັດແບບໃດຫັ້ນນະທຸກຄົນ. ກະຢາກໃຫ້ທຸກຄົນໃຫ້ຄຳແນະນຳມາແດ່ເດີທຸກຄົນ. ຖ້າໃຜມີວຽກມີງານດີໆ ກະຫາໃຫ້ນ້ອງອອນແດ່ເດີທຸກຄົນ. ນ້ອງອອນຢູ່ບ້ານກະຄືເຫັນແຫຼະທຸກຄົນ, ເຮືອນກະບໍ່ມີ ລົດຊິຂີ່ກະບໍ່ມີ ພໍໄດ້ແຕ່ຊື້ ເຮັດຢູທູບກະພໍໄດ້ແຕ່ຊື້ ເວົ້າຄວາມຊື່ ຊື້ກະແປ້ງ ຊື້ເສື້ອນຸ່ງຊື່ໆ ຫຼືວ່າຊື້ຂອງທາປອກທາຜິວໄປຈັ່ງຊັ້ນຫັ້ນນະ. ກະໄດ້ຢູ່ ໄດ້ພໍໄດ້ກຸ້ມໂຕເຮົາເອງ ແຕ່ວ່າເຮົາບໍ່ສາມາດຊິມາຊື້ລົດ ເຮັດເຮືອນເຮັດຫຍັງໄດ້ຫັ້ນນະ. ພໍໄດ້ແຕ່ເພື່ອ ເດືອນລະ 100 ຫຼຽນ ກະພໍໄດ້ແຕ່ຊື້ແນວຢູ່ແນວກິນຫັ້ນນະທຸກຄົນ, ຊື້ເສື້ອຜ້າ ຊື້ກະປອກກະແປ້ງທາ ປະມານນັ້ນເນາະ. ມັນກະບໍ່ສາມາດຊິເຮັດຫຍັງໄດ້ນະເນາະທຸກຄົນ. ນ້ອງອອນກະມີຄວາມຄິດວ່າຢາກໄປໄທຢູ່ໜ້ອຍໜຶ່ງເນາະ ປະມານ 50 ເນາະ, ອີກ 50 ຢາກຢູ່ ຍັງຄິດຢາກໄປແຫຼະ ຍັງຄິດຢາກຢູ່ເນາະທຸກຄົນ. ນ້ອງອອນກະຟັງເບິ່ງ ກະຝາກທຸກຄົນເຂົ້າມາໃຫ້ກຳລັງໃຈເດີ. ຄັນຍອດວິວນ້ອງອອນຫຼັກໝື່ນຫຼັກແສນ ນ້ອງອອນກະບໍ່ໄປເນາະ. ອັນນີ້ຍອດວິວນ້ອງຫຼັກຮ້ອຍຫຼັກພັນຊື່ໆເນາະ. ໂອ້ ເງິນເດືອນກະບໍ່ພໍຊິໄດ້ ບາງເດືອນກະບໍ່ໄດ້ເນາະ ບາງເດືອນກະໄດ້ ມັນເປັນບາງເດືອນເນາະ. ບາງເທື່ອກະ 2-3 ເດືອນໄດ້ເທື່ອໜຶ່ງຈັ່ງຊັ້ນຫັ້ນນະທຸກຄົນ. ເມື່ອຍເນາະ ເວົ້າມາແລ້ວກະເນາະ ກະຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນສາວລາວໃຕ້ເດີທຸກຄົນເດີ. ນ້ອງອອນກະຢາກໄປໄທເນາະ ບໍ່ຮູ້ວ່າຊິເລີ່ມຕົ້ນເຮັດອີ່ຫຍັງ ເຮັດແບບໃດເນາະ ຊິໄປເລີ່ມຕົ້ນເຮັດຫຍັງກ່ອນເນາະ ນ້ອງອອນບໍ່ຮູ້ເນາະ. ກະຝາກທຸກຄົນແນະນຳແດ່ເດີ. ນ້ອງອອນທຳພາສປອດກັບ ຕ້ອງເຮັດພາສປອດ ເຮັດແບບໃດເນາະ ຕ້ອງໄປເຮັດຢູ່ໃສ ນ້ອງອອນຍັງບໍ່ຮູ້ເລີຍເນາະ. ນ້ອງອອນເຫັນແຕ່ເຂົາໂພສລົງໃນເຟສ ຮັບເຮັດບັດເຮັດຫຍັງ ນ້ອງອອນກະບໍ່ກ້າທັກໄປເນາະ ຢ້ານຈັກໜ້ອຍຖືກນັກຕົ້ມຕອກຕົ້ມຕຸນຫັ້ນນະ ຄິດໄປເອງ ເຮົາຄິດໄປເລື້ອຍເປື່ອຍນະທຸກຄົນ. ດຽວນ້ອງອອນຊິພາທຸກຄົນເລາະເບິ່ງບັນຍາກາດສວນເຂົ້າໂພດເລີຍເນາະທຸກຄົນ. ກະຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນສາວລາວໃຕ້ເດີທຸກຄົນ. ແບບວ່າຄັນໃຜຮູ້ກະຄອມເມັນບອກນ້ອງອອນເນາະ FC ທາງຝັ່ງໄທ ຫາວຽກດີໆໃຫ້ນ້ອງອອນເຮັດແດ່ເດີທຸກຄົນ. ບໍ່ຫຼາຍກະເດືອນລະ 10,000 12,000 13,000 ເນາະ ເຊິ່ງ 13,000 14,000 ເນາະ ກະພໍເຮັດເນາະທຸກຄົນ. ນ້ອງອອນກະຢາກໄປເຮັດເນາະ ຫຼືວ່າເປັນສາວເສີບບໍ່ ເປັນຈັ່ງຊັ້ນຫັ້ນນາ. ຄັນທຸກຄົນມີວຽກມີງານດີໆ ກະແນະນຳໃຫ້ນ້ອງອອນແດ່. ແລ້ວນ້ອງອອນຄວນໄປເຮັດຫຍັງກ່ອນ? ໄປເຮັດບັດກ່ອນເນາະ ບັດປະຈຳໂຕກ່ອນ ຫຼືວ່າເຮັດອີ່ຫຍັງກ່ອນເນາະ? ກະທຸກຄົນແນະນຳແດ່ ຕ້ອງໃຊ້ເງິນເທົ່າໃດໃນການເດີນທາງອີ່ຫຍັງນະ. ນ້ອງອອນກະຢາກໃຫ້ທຸກຄົນຄອມເມັນມາໄວ້ ເທື່ອນ້ອງອອນຫາເງິນໄດ້ນະ ນ້ອງອອນຊິເກັບໄວ້ ເທື່ອໄປເຮັດບັດເຮັດເບີອີ່ຫຍັງປະມານນັ້ນເນາະ. ເຮັດເທົ່າໃດເນາະ ເຮັດຄ່າບັດ ເຮັດເທົ່າໃດ ເຮັດຢູ່ໃສ ນ້ອງອອນບໍ່ຮູ້ເລີຍ ເພາະວ່າສ່ວນຫຼາຍຢູ່ແຕ່ບ້ານເນາະ ບໍ່ເຄີຍອອກ. ຮຽນຈົບມາກະມາຢູ່ບ້ານນຳແມ່ເນາະ ກະເລີຍບໍ່ໄດ້ໄປທາງໃດເນາະ. ຄັນແບບວ່າທຸກຄົນຫາວຽກຫາງານໃຫ້ນ້ອງອອນເຮັດແດ່ເດີທຸກຄົນ. ນ້ອງອອນຢູ່ບ້ານກະບໍ່ມີຫຍັງດີຂຶ້ນ ມີແຕ່ຢ່າງດຽວອາຍຸເນາະ ອາຍຸຫຼາຍຂຶ້ນຫຼາຍຂຶ້ນເນາະທຸກຄົນ. ນ້ອງອອນກະຊິໄດ້ 28 29 ປີແລ້ວເນາະ ອາຍຸກະຈັກໜ້ອຍກະຮອດ 30 ປີ ເລີຍບໍ່ມີອີ່ຫຍັງເນາະ. ເວົ້າມາແລ້ວກະເມື່ອຍເນາະທຸກຄົນ ເມື່ອຍໃຈເນາະ. ກະຂອບໃຈທຸກຄົນຫຼາຍໆເດີ ທຸກຄົນທີ່ເຂົ້າມາໃຫ້ກຳລັງໃຈເນາະ. ດຽວນ້ອງອອນຊິພາທຸກຄົນເລາະເບິ່ງເຂົ້າໂພດສາລີກ່ອນເດີ. ນີ້ເນາະທຸກຄົນເບິ່ງ ມັນກຳລັງປົງເນາະ ມັນກຳລັງເປັນໝາກເນາະ. ໝາກກະໂພດໂຕນີ້ພັນສູງເນາະ ນີ້ຂອງແມ່ຮ້າງລູກໜຶ່ງເນາະ ຜົວເພິ່ນໜີໄປ. ເປັນໄມ້ຮ້າງ. ໂອ້ ບັກກະໂພດໂຄດງາມເລີຍທຸກຄົນ ເບິ່ງ ບັກກະໂພດສາລີຂອງເພິ່ນນະ ງາມເນາະ ງາມແທ້ງາມວ່າ. ນ້ອງອອນເຮົາບໍ່ໄດ້ປູກເນາະ ເພາະວ່າໄປຫັ້ນມານີ້ເລີຍເນາະ. ອັນນີ້ຂອງເຂົາເນາະ ອັນນີ້ຂອງເອື້ອຍເພິ່ນໂຕນີ້ເນາະ. ໂຕນີ້ເປັນພັນເຕ້ຍເນາະ ຂອງເບື້ອງນີ້ເປັນພັນສູງ ອັນນີ້ພັນເຕ້ຍເດີທຸກຄົນ ມັນຄົນລະແນວພັນກັນເນາະ. ກົກໜຶ່ງສອງໝາກເນາະ ເຂົາຂາຍໂລໜຶ່ງ 10 ພັນເນາະ ຂາຍເປັນໂລ. ໄຮ່ນີ້ກໍຊິໄດ້ຢູ່ປະມານລ້ານຫ້າ ລ້ານຫົກເນາະ ສ່ຳຫັ້ນແຫຼະ ລ້ານຫ້າ ລ້ານຫົກ ຖືເງິນໄທກໍປະມານຢູ່ 4000 ນີ້ແຫຼະ 3000 ປາຍ 4000 ສ່ຳຫັ້ນແຫຼະ ໄດ້ຢູ່ປະມານ 3000 ປາຍ ບໍ່ຮອດ 4000 ດອກເນາະ ເພາະວ່າພັນໜຶ່ງກໍ 600,000 670,000 2000 ກໍ 2000 ປາຍສ່ຳນະ ບໍ່ຮອດສ່ຳ 3000 ສ່ຳນັ້ນ 2700 ໄຮ່ໜຶ່ງ ເພື່ອຊິປູກໄດ້ 2700 ເນາະ ໃຊ້ເວລາ 3 ເດືອນຈະໄດ້ຂາຍເນາະ ໝາກກະໂພດທຸກຄົນເບິ່ງ. ບາງໄຮ່ກໍໄດ້ລ້ານໜຶ່ງ ລ້ານໜຶ່ງກໍມີແຕ່ພັນປາຍເນາະ. ໂຄດຫາເງິນຍາກເນາະ ເສດຖະກິດຢູ່ລາວ. ໂອ້ ເວົ້າມາແລ້ວກໍເມື່ອຍໃຈເດີທຸກຄົນ ນ້ອງກໍເມື່ອຍເນາະ ຈັກຊິຫາເງິນແບບໃດ ຈັ່ງຊິມີເຮືອນມີລົດຄືເຂົາເຈົ້າເນາະ. ເຮັດຢູທູບກໍບໍ່ຫຼັ່ງ ເຮັດຫຍັງກໍບໍ່ໄດ້ເນາະ. ນ້ອງອອນກໍເມື່ອຍແລ້ວທຸກຄົນ ຈັກຊິເຮັດອີ່ຫຍັງ. ຄັນຢູທູບຍອດວິວດີຄືເຂົາເຈົ້າກໍຄືຊິດີເນາະ ອັນນີ້ຍອດວິວກໍບໍ່ດີ. ເຮັດຮົ້ວເຮັດສວນກໍຄວາຍງົວເຂົາກິນເບິດ ໄປຢູ່ໃສກໍ ຊີວິດນະ ຄືມັນຍາກນີ້ທຸກຄົນ ໂຄດຍາກເລີຍ ນ້ອງອອນຮູ້ສຶກໄດ້ ຍາກອີ່ຫຼີອີ່ຫຼໍເລີຍທຸກຄົນເດີ. ເພື່ອຊິຢູ່ບ້ານໄດ້ນີ້ບໍ່ແມ່ນຂອງງ່າຍເນາະ ຕ້ອງໃຊ້ເວລາ ໃຊ້ຍາມແລ້ງກໍເຮັດໄຮ່ເຮັດນາ ລ້ຽງຄວາຍລ້ຽງງົວ ໄປຈັກແດ່ຖ້າກິນ ປານນັ້ນກໍຍັງບໍ່ມີເນາະ ພໍໄດ້ແຕ່ເຮັດຢູ່ເຮັດກິນເບິດຫັ້ນເນາະ. ອາດຍາມແລງໆ ຈັ່ງຊີ້ເນາະທຸກຄົນ ນ້ອງອອນກະຄືວ່າແຫຼະເນາະ ນ້ອງອອນກະຢາກໄປທຳງານຢູ່ຝັ່ງໄທ ກະຢາກໃຫ້ທຸກຄົນຫາວຽກຫາງານ ໃຫ້ຄຳແນະນຳນ້ອງອອນວ່ານ້ອງອອນຄວນໄປເຮັດອີ່ຫຍັງກ່ອນ ຄວນມີເງິນເທົ່າໃດຈຶ່ງສາມາດຂຶ້ນໄປເຮັດວຽກຢູ່ໄທໄດ້ນະ. ຢາກໃຫ້ທຸກຄົນໃຫ້ຄຳແນະນຳນ້ອງອອນຊາວລາວໃຕ້ເດີທຸກຄົນ ເພາະວ່າຢູ່ບ້ານມັນກະຢູ່ຍາກເນາະ ເສດຖະກິດຢູ່ລາວກະຄືທຸກຄົນຮູ້ລະ ເງິນມັນເຟີ້ເນາະ ເງິນມັນເຟີ້ ແບບວ່າຄ່າຂອງເງິນກີບ ຕ່ຳລົງ ແປວ່າທຸກສິ່ງທຸກຢ່າງຫາແພງຂຶ້ນ ເພາະວ່າເຄື່ອງຂອງທີ່ເຮົາຂາຍ ຄືລາຄາເຂົ້າເນາະ ຍັງໂລໜຶ່ງມີແຕ່ 5000 5000 ຢູ່ລາວກໍໄດ້ບໍ່ 2 ບາດ 3 ບາດ ບໍ່ເທົ່ານັ້ນເນາະທຸກຄົນ. ເພາະວ່າແຕ່ກີ້ຮ້ອຍໜຶ່ງມີແຕ່ 24,000 ດຽວນີ້ຮ້ອຍໜຶ່ງ 65,000 67,000 ພຸ້ນເນາະ ຮ້ອຍໜຶ່ງ. ແບບວ່າເງິນບາດມັນແລ່ນຂຶ້ນສູງ ເພາະຄົນລາວເຮົາສ່ວນຫຼາຍໃຊ້ແຕ່ເຄື່ອງມານຳມາແຕ່ໄທເນາະ ຫັ້ນແຫຼະ ມັນຈະເປັນແບບວ່າຄົນລາວເຮົາຢູ່ລາວເອງມັນຍາກ. ບ້ານນ້ອງອອນຫັ້ນຈົນກາຍເປັນບ້ານຮ້າງເນາະ ເຂົາເຈົ້າຫຼັ່ງໄປໄທເບິດ ແບບວ່າສ່ວນຫຼາຍມີແຕ່ຜູ້ເຖົ້າກັບເດັກນ້ອຍເນາະ ເພາະວ່າເສດຖະກິດແນວນີ້ເນາະ ມັນເຮັດໃຫ້ຄົນຢູ່ຍາກ. ສ່ວນນ້ອງອອນກະຢາກໄປຄືກັນເນາະທຸກຄົນ ຢູ່ບໍ່ໄດ້ຄືກັນ ແບບວ່າຄັນວິວນ້ອງອອນດີ ນ້ອງອອນກະຢາກຢູ່ ຍອດວິວນ້ອງອອນກະບໍ່ດີເນາະ ຄືທຸກຄົນເຫັນຫັ້ນແຫຼະ ລົງຄລິບໄດ້ກະ ໂອ້ ເມື່ອຍໃຈເນາະທຸກຄົນເນາະ. ຫັ້ນນ້ອງອອນກະດີໃຈເນາະ ຍັງມີ FC ບາງຄົນກະໃຫ້ຄ່າຊັບພອດເລັກນ້ອຍ ນ້ອງອອນກະຂອບບຸນຂອບຄຸນທຸກຄົນຫຼາຍໆ ບໍ່ວ່າຜູ້ໃຫຍ່ໃຈດີທາງຝັ່ງໄທ ຫຼືທາງເມືອງນອກ ກໍຂອບໃຈຫຼາຍໆເນາະ. ແຕ່ວ່າຄວາມເປັນຈິງແລ້ວ ໂອ້ ຢູ່ຕາມຊົນນະບົດກະ ຄືວ່າຄ່າໄຟກະແພງເນາະ ຄ່າໄຟກະແພງ ຄ່າຫັ້ນຄ່ານີ້ກະແພງເນາະ ຄ່າແຟັບ ຄ່າສະບູ ຄ່າຢາສະຜົມ ອີ່ຫຍັງກະແພງ. ຈາກແຕ່ກີ້ຖົງ 500 ກ້າວຂຶ້ນສູ່ຖົງໜຶ່ງ 3000 ທຸກຄົນ ຄິດວ່າແນວໃດ? ແປ້ງນົວຈາກຖົງ 5000 ກ້າວເຂົ້າເຖິງສູ່ຖົງ 17 18,000 ຖົງ 20,000 ເນາະ. ເຮົາໄປຊື້ຢູ່ເຊຈັ່ງໄດ້ຖົງ 17 ມາຊື້ຢູ່ບ້ານນີ້ກະ 21 22,000 ເນາະ ເພາະວ່າເຂົາເຈົ້າກະມາເອົາກຳໄລອີກເນາະ. ນ້ຳມັນຈາກລິດໜຶ່ງ 10,000 ກ້າວຂຶ້ນສູ່ 20 24 25,000 27,000 30,000 ກາຍເຄິ່ງເລີຍທຸກຄົນ. ແບບວ່າຄົນຢູ່ຊົນນະບົດຕ້ອງເຮັດວຽກໜັກສ່ຳໃດຈຶ່ງຊິຢູ່ຊົນນະບົດໄດ້ ທຸກຄົນຄິດເບິ່ງ. ນ້ອງອອນຫະ ບໍ່ຮູ້ວ່າຊິຢູ່ໄດ້ຈັ່ງໃດ ແລະ ນ້ອງອອນກໍເລີຍຢາກໃຫ້ທຸກຄົນເຂົ້າມາແນະນຳແດ່ ນ້ອງອອນຢາກໄປທຳງານຢູ່ໄທ ຕ້ອງເຮັດອີ່ຫຍັງ ເຮັດແບບໃດຫັ້ນນະທຸກຄົນ. ແບບວ່ານ້ອງອອນຈະຊິໄປຖືກຫັ້ນນະ ໄປແລ້ວຈັ່ງບໍ່ຖືກຜູ້ນັ້ນຜູ້ນີ້ຕົວະຫັ້ນນະ. ນ້ອງອອນໄປແລ້ວຢ້ານຖືກໝູ່ຕົວະ ໄປຫາເງິນກະຍັງແບບວ່າງຸມໆຊາວໄປຫັ້ນນະ. ໃນຄົນບໍ່ເຄີຍໄປທາງໃດນະ ນ້ອງອອນກະຄຶດຢ້ານແດ່ນະ ງຸມຊາວໄປ ຄຶດຢ້ານວ່າຈັ່ງຊັ້ນຈັ່ງຊີ້ຫັ້ນນະທຸກຄົນ. ຈັກໜ້ອຍໝູ່ຕົວະໄປ ໜັກກວ່າອີ່ຫຍັງແຫຼະ ແຮງເບີໆບາໆເນາະ ງູໆເຊີໆ ຄືເຂົາຊິບອກ ໂອ້ ອີນີ້ມັນມາທາງໃດອີກ ບໍ່ຈັກອີ່ຫຍັງເນາະ. ຕາຍແລ້ວເນາະ ກໍຝາກທຸກຄົນແນະນຳແດ່ເດີທຸກຄົນ ແນະນຳ ແລະ ຊັບພອດນ້ອງອອນຊາວລາວໃຕ້ແດ່ເດີທຸກຄົນ. ນ້ອງອອນກໍໄປ ເທື່ອນ້ອງອອນໄປທຳງານຢູ່ໄທ ນ້ອງອອນອາດຊິໄປເຮັດຢູທູບຢູ່ໄທ ນ້ອງອອນເຫັນເຂົາໄປໄທແລ້ວໄປເຮັດຢູທູບນຳ ຍອດວິວກໍດີໆເນາະ. ນ້ອງອອນຄິດເບິ່ງ ເຮົາໄປເຮັດວຽກນຳ ເຮົາກໍເຮັດຄລິບໄປນຳຫັ້ນນະ ວຽກກໍໄດ້ເຮັດ ຄລິບກໍໄດ້ຖ່າຍ ແນວນັ້ນກໍຄືຊິດີກວ່າເນາະ ດີກວ່າຢູ່ບ້ານເນາະ. ຢູ່ບ້ານເຮົາຈັກຊິມີອີ່ຫຍັງເນາະທຸກຄົນເນາະ ເພື່ອຊິໄດ້ເງິນເນາະ ໂອ້ ລໍລົ້ມລໍຕາຍເນາະທຸກຄົນ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈແດ່ເດີທຸກຄົນ. ຄັນຍອດວິວນ້ອງອອນເປັນໝື່ນເປັນແສນ ຫຼືວ່າ 4-5 ພັນ 10,000 20,000 ຈັ່ງຊີ້ ນ້ອງອອນກະພໍຢູ່ໄດ້. ອັນນີ້ຍອດວິວຫຼັກຮ້ອຍຫຼັກພັນ ໂອ້ ຢູ່ກໍຍາກເນາະທຸກຄົນເນາະ ເມື່ອຍເນາະ. ວັນນີ້ກໍຄ່ຳເນາະ ຄ່ອຍຄ່ຳຍາມແລງນີ້ເດີທຸກຄົນເດີ. ນີ້ກໍຄ່ຳມືດປືດຕາເນາະ ຕອກໂປ່ງແລ້ວເນາະ. ມື້ວານນ້ອງອອນກໍຈັກຊິເຮັດຈັ່ງໃດເນາະ ກໍຝາກທຸກຄົນແນະນຳເດີ. ນ້ອງອອນກໍເວົ້າລົມໄປລົມມາເນາະ ຝາກທຸກຄົນແນະນຳນ້ອງອອນຊາວລາວໃຕ້ເດີທຸກຄົນເດີ ວ່ານ້ອງອອນຄວນໄປເຮັດຫຍັງ ເຮັດຈັ່ງໃດ ກໍໃຫ້ທຸກຄົນແນະນຳມາເດີ. ກໍຂອບໃຈທຸກຄົນຫຼາຍໆເນາະ ນ້ອງອອນກໍຝາກທຸກຄົນເບິ່ງໂຄສະນາເພື່ອນ້ອງອອນແດ່ເດີທຸກຄົນ ເພາະນ້ອງອອນມີລາຍໄດ້ເລັກໆນ້ອຍໆ ຝາກເບິ່ງ ຝາກກົດຕິດຕາມຊ່ອງນ້ອງອອນຊາວລາວໃຕ້ແດ່ເດີ ໃຫ້ກຳລັງໃຈນ້ອງອອນຖ່າຍຄລິບຕໍ່ໄປເນາະ. ນ້ອງອອນກະຊິໄດ້ຈົບຄລິບໄວ້ພຽງເທົ່ານີ້ ໄວ້ພໍ້ກັນຄລິບໜ້າເດີທຸກຄົນ. ກໍຂອບໃຈ FC ທຸກຄົນຫຼາຍໆ ບໍ່ວ່າທາງຝັ່ງໄທ ຫຼືທາງເມືອງນອກ ບໍ່ວ່າທາງໃດກະຢ່າ ນ້ອງອອນກໍຂອບບຸນຂອບຄຸນ ຂອບອົກຂອບໃຈທຸກຄົນຫຼາຍໆທີ່ຊັບພອດ ແລະ ເອັນດູນ້ອງອອນຊາວລາວໃຕ້ເດີທຸກຄົນເນາະ. ໃຫ້ກຳລັງໃຈນ້ອງອອນຕະຫຼອດມາ ຄອມເມັນມີແຕ່ແນວດີໆເນາະ ບໍ່ເຄີຍຄອມເມັນແນວຮ້າຍໆໃຫ້ນ້ອງອອນຊາວລາວໃຕ້. ກໍຂອບໃຈທຸກຄົນທີ່ຍັງຮັກຍັງແພງເອັນດູນ້ອງອອນຊາວລາວໃຕ້ເດີ. ກໍຂອບບຸນຂອບຄຸນທຸກຄົນຫຼາຍໆ. ສຳລັບຄລິບນີ້ນ້ອງອອນຂໍກ່າວຄຳວ່າສະບາຍດີເດີ ໄວ້ພໍ້ກັນຄລິບໜ້າ ບາຍບາຍ.